ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ, ບໍ່ວ່າຊິຢູ່ທາງໃນ ແລະ ທາງຕ່າງປະເທດເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງຝັ່ງໄທ, ພໍ່ແມ່ພີ່ນ້ອງຝັ່ງລາວເນາະ ຫຼືວ່າພໍ່ແມ່ພີ່ນ້ອງທີ່ຢູ່ທາງຕ່າງປະເທດ ກໍກາບທັກທາຍສະຫວັດດີກັນເບິດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບເພາະກັບໂບເປ້ ເຊໂນ Channel ພີ່ນ້ອງເອີຍ ຄືເກົ່າຄືເດີມເນາະ. ຫຼັງຈາກທີ່ຫ່າງຫາຍໜ້າຫາຍຕາຈາກການທຳຄລິບເນາະ ກະຫຼາຍຄົນກະຖາມມາວ່າ ໂບເປ້ ຢາກເຮັດຄລິບແລ້ວບໍ່ ຄືວ່າບໍ່ຄ່ອຍເຫັນເຈົ້າຖ່າຍຄລິບ ຫຼືວ່າບໍ່ເຫັນໂບເປ້ເຮັດຄລິບອີ່ຫຍັງໂນ່ນນີ້ນັ້ນຫັ້ນນະ. ກະຫຼາຍຄົນກະຖາມເນາະ ແລ້ວກະຫຼາຍຄົນກະຄອມເມັນມາຖາມໃນເຟສບຸກ ຫຼືວ່າໃນທາງໂລກໂຊຊຽວນັ້ນແຫຼະ. ກະຊິບອກເລີຍເນາະວ່າກະຍັງເຮັດຄືເກົ່າ ແຕ່ບໍ່ມີເວລາເຮັດ. ຊ່ວງນີ້ກະເມື່ອຍເນາະ ເມື່ອຍນຳວຽກນຳງານ ເພາະວ່າງານຊ່ວງນີ້ກະໜັກແດ່ ແລ້ວກະບາງທີເຮັດວຽກມາເມື່ອຍໆນີ້ ເວລາເຮົາກັບຫໍມານີ້ ບາງທີຄິດຄອນເທັນອີ່ຫຍັງບໍ່ອອກ ກໍເລີຍບໍ່ໄດ້ເຮັດເນາະ. ກະມີແຕ່ຖ່າຍລົງເລັກໆນ້ອຍໆເນາະ ແຕ່ວ່າບໍ່ໄດ້ທຳຄລິບຍາວລົງແບບນີ້ເນາະ. ກະຈັ່ງໃດກໍຄືເກົ່າຄືເດີມເນາະ ຜູ້ໃດທີ່ເຂົ້າມາເຫັນຄລິບນີ້ແລ້ວກໍຝາກແດ່ເດີພີ່ນ້ອງເດີ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ບໍ່ຮູ້ວ່າຄລິບຈະຂຶ້ນຟີດອີ່ຫຍັງຄືເກົ່າຫຼືບໍ່ເນາະ ກໍເລີຍບາງທີເຮົາທຳຄລິບລົງໄປນີ້ກະ ເວລາເຮົາເຮັດຄລິບລົງໄປແລ້ວ ບໍ່ມີພໍ່ແມ່ພີ່ນ້ອງ FC ເຂົ້າມາເບິ່ງ ເຮົາກໍຮູ້ສຶກທໍ້ຄືກັນນະພີ່ນ້ອງເອີຍ. ສຳລັບຄົນທຳຄລິບນີ້ກະຊິຮູ້ສຶກວ່າ ຊິມີຄວາມຮູ້ສຶກວ່າ ບາງທີນີ້ເຮົາຕັ້ງໃຈທຳຄລິບ ຄລິບນັ້ນ ຫຼືວ່າເຮົາຕັ້ງໃຈທຳມັນໃຫ້ດີອອກມານະ ແຕ່ເວລາເຮົາເອົາລົງໄປແລ້ວ ບໍ່ມີຜູ້ເຂົ້າມາເບິ່ງ ຫຼືວ່າບໍ່ມີຜູ້ເຂົ້າມາຄອມເມັນນີ້ ຄົນທຳຄລິບຊິຮູ້ວ່າມັນຊິເປັນແບບໃດເນາະ ກະມັນຊິນ້ອຍໃຈເນາະ. ສຳລັບບ່າວເປ້ນີ້ຮູ້ສຶກວ່າ ເວລາບ່າວເປ້ທຳຄລິບລົງໄປແລ້ວ ບໍ່ມີຄົນເຂົ້າມາເບິ່ງນີ້ ຮູ້ສຶກວ່ານ້ອຍໃຈເດ້ພີ່ນ້ອງ. ເວົ້າຫຼາຍຢ່າຍຫ່າງເນາະພີ່ນ້ອງເນາະ. ມື້ນີ້ກະຫຼັງຈາກທີ່ເສັດສິ້ນຈາກໜ້າທີ່ວຽກງານ ຫຼືວ່າເສັດສິ້ນຈາກພາລະກິດໃນໜ້າທີ່ຂອງບ່າວເປ້ໃນແຕ່ລະມື້ແຕ່ລະວັນເນາະ ຫຼືວ່າໃນແຕ່ລະມື້ແຕ່ລະເດກະຄືເກົ່າແຫຼະພີ່ນ້ອງເອີຍ. ມື້ນີ້ກໍຊິມາເຮັດກັບເຂົ້າກິນເອງເນາະ ເພາະວ່າສ່ວນຫຼາຍ ຫຼືວ່າສ່ວນໃຫຍ່ບ່າວເປ້ກໍບໍ່ຄ່ອຍໄດ້ຊື້ ມີແຕ່ຊື້ຂອງສົດໃນຕະຫຼາດມາເຮັດເອງ. ອີກຢ່າງກໍຊື້ມາບໍ່ຫຼາຍນັ້ນນະ ຊື້ມາເຮັດແບບວ່າພໍແຕ່ໄດ້ກິນເທື່ອດຽວຊື່ໆ. ອີກຢ່າງເຮົາບໍ່ໄດ້ໃຊ້ຕູ້ເຢັນເນາະ ເຮົາບໍ່ໄດ້ໃຊ້ຕູ້ເຢັນ ແລ້ວກະອີກຢ່າງກໍບ່າວເປ້ກໍທຳງານຢູ່ໃນຕະຫຼາດແດ່ ກໍຄວາມຮູ້ສຶກກໍຄືບໍ່ຈຳເປັນຕ້ອງຊິໃຊ້ຕູ້ເຢັນນະ ເພາະວ່າຢູ່ໃນຕະຫຼາດທຸກມື້ ເວລາເລີກງານມາກໍຄືຊື້ຂອງສົດມາເຮັດກິນເອງນີ້ແຫຼະ ງ່າຍໆ ບໍ່ຕ້ອງອີ່ຫຍັງມາກມາຍເນາະ ການໃຊ້ຊີວິດຂອງເຮົາ. ມີອັນໝູ່ຄູ່ເນາະ ຖາມເຂົ້າມາວ່າ ບ່າວເປ້ນີ້ເຮັດງານໃນແຕ່ລະມື້ນີ້ ຫຼືວ່າງານຂອງບ່າວເປ້ໃນແຕ່ລະມື້ນີ້ ເຮັດອີ່ຫຍັງແດ່ ຫຼືວ່າຂາຍອີ່ຫຍັງເນາະ. ສຳລັບບາງຄົນອາດຈະຍັງບໍ່ຮູ້ວ່າບ່າວເປ້ເຮັດງານແບບໃດ ຫຼືວ່າບ່າວເປ້ທຳງານອີ່ຫຍັງເນາະ. ບາງຄົນອາດຈະຍັງບໍ່ຮູ້ ແຕ່ຜູ້ໃດທີ່ຮູ້ແລ້ວກໍບໍ່ເປັນຫຍັງເນາະພີ່ນ້ອງ. ງານທີ່ບ່າວເປ້ເຮັດນີ້ກໍຖາມວ່າໜັກບໍ່ເນາະ ກໍສຳລັບເຮົາເຄີຍຊິນແລ້ວນີ້ກໍຖືວ່າກໍໜັກຢູ່ ແຕ່ວ່າມັນກໍສົມກັບຄ່າແຮງທີ່ເພິ່ນຈ້າງນັ້ນນະ. ເລີ່ມແລກເລີຍນີ້ກໍຄື ກ່ອນທີ່ເຮົາຈະລົງງານນີ້ ບ່າວເປ້ກໍ ເວລາຕື່ນຂອງບ່າວເປ້ກໍຄື 4 ທຸ່ມເນາະ 4 ທຸ່ມນິດໆ ເລດເວລານັ້ນນະ ເລດເວລາເພື່ອຕື່ນຍາກ ບາງທີຕື່ນຍາກເນາະ ຕື່ນ 4 ທຸ່ມ ກວ່າເຮົາຈະເຮັດອີ່ຫຍັງແລ້ວເສັດສິ້ນທຸກຢ່າງ ເພື່ອເຮົາຈະເດີນທາງລົງໄປຮອດໜ້າວຽກໜ້າງານນີ້ ປະມານ 5 ທຸ່ມເນາະ. ຫຼັງຈາກທີ່ລົງໄປຮອດຮ້ານແລ້ວ ບ່າວເປ້ກໍໄດ້ເຄຍຂອງທີ່ວາງຢູ່ບົນແຜງເນາະ ຫຼືວ່າເຄຍຕະກົງຕະກ້າ ເຄຍອັນອີ່ຫຍັງທີ່ເຮົາວາງໄວ້ຢູ່ໃນບົນແຜງ ເຮົາກໍເຄຍລົງມາໃຫ້ເບິດ ເພື່ອເຮົາຈະເອົາກະຖາດ ຫຼືວ່າເອົາກະຖາດຂຶ້ນໄປໃສ່ ແລ້ວເຮົາກໍຕ້ອງເອົານ້ຳແຂງຂຶ້ນໃສ່ ອາດຈະປະມານນີ້ ອັນ ກ່ອນທີ່ຈະເປີດຮ້ານ. ຫຼັງຈາກທີ່ ເຮົາເອົານ້ຳແຂງຂຶ້ນ ຫຼືວ່າເຮົາເອົານ້ຳແຂງໃສ່ກະທະ ສວມຖົງແລ້ວລຽບຮ້ອຍ ອີ່ຫຍັງໂນ່ນນີ້ນັ້ນ ເຮົາກະເອົາໝູເນາະ ເອົາໝູທີ່ບ່າວເປ້ໃຫ້ເຈ້ເພິ່ນສັ່ງມາໃຫ້ນີ້ແຫຼະ ແລ້ວກະເອົາມາວາງ ຈັດຂຶ້ນໜ້າຮ້ານໃຫ້ເປັນລະບຽບລຽບຮ້ອຍ ແລ້ວກະຫຼັງຈາກທີ່ເທຂອງແລ້ວ ຈັດຂອງໜ້າຮ້ານແລ້ວ ອີ່ຫຍັງແລ້ວລຽບຮ້ອຍແລ້ວ ກະໜ້າທີ່ຂອງບ່າວເປ້ກະຄືຈົດບິນເນາະ ຮັບອໍເດີລູກຄ້າ ຫຼືວ່າທຳບິນໃຫ້ລູກຄ້າ ແລ້ວກະຈັດຂອງທີ່ລູກຄ້າສັ່ງມາ ເພື່ອຈະໃຫ້ມັນທັນສົ່ງກັບເວລາລູກຄ້າມາຮັບໃນແຕ່ລະມື້ແຕ່ລະເດນີ້ ກະຈະປະມານນີ້ເນາະ. ຄົນທີ່ສົ່ງຂອງກະຈະເປັນຫຼານຂອງຂ້ອຍເອງເນາະ ຫຼານຂອງຂ້ອຍເອງ. ຄົນທີ່ສົ່ງຂອງກະເປັນຫຼານຂອງຂ້ອຍເອງ. ຖ້າວ່າຫຼານສົ່ງບໍ່ທັນ ຫຼືວ່າຫຼານສົ່ງບໍ່ທັນຫັ້ນນະ ບ່າວເປ້ກະໄດ້ອອກໄປສົ່ງຊ່ອຍເນາະ ເຮົາກະຕ້ອງຊ່ອຍກັນ. ກະຈະປະມານນີ້ເນາະ ໃນແຕ່ລະມື້ແຕ່ລະເດ. ຫຼັງຈາກທີ່ເສັດສິ້ນຈາກການຂາຍ ກະມີເວລາກິນເຂົ້າກະປະມານ 6 ໂມງເຊົ້າ 6 ໂມງເຊົ້າ ຫຼືວ່າເຮົາຈະກິນໃນເວລາງານກະໄດ້ ແຕ່ເຮົາກະຈະກິນເຂົ້າຕົ້ມເຂົ້າໜົມໄປຫັ້ນນະ ກິນແບບວ່າເຮັດງານໄປນຳ ກິນໄປນຳເນາະ. ໃນແຕ່ລະມື້ແຕ່ລະເດກະຈະປະມານນີ້ ກະບໍ່ໄດ້ມີອີ່ຫຍັງມາກມາຍດອກ. ເວລາເກັບຮ້ານຂອງບ່າວເປ້ກະປະມານ 8 ໂມງເຄິ່ງ 8 ໂມງເຄິ່ງ 8 ໂມງເຄິ່ງກະເລີ່ມເກັບຮ້ານແລ້ວ. ຫຼາຍຄົນກະຢາກຮູ້ເນາະ ຫຼາຍຄົນກະຢາກຮູ້ວ່າ ໜຶ່ງມື້ ເອີຍ ມື້ໜຶ່ງນີ້ ບ່າວເປ້ເຮັດອີ່ຫຍັງແດ່ ໃນໜ້າທີ່ການງານໃນເມືອງໄທນີ້ນະ ກະຈະປະມານທີ່ບ່າວເປ້ເລົ່າມານີ້ແຫຼະເນາະ. ກະຈະປະມານນີ້ແຫຼະພີ່ນ້ອງເອີຍ ກະບໍ່ໄດ້ມີອີ່ຫຍັງນອກເໜືອຈາກນັ້ນດອກ. ແຕ່ສິ່ງສຳຄັນກະຄື ເຄີຍມີລູກຄ້າເນາະ ເຄີຍຖາມຂ້ອຍວ່າ ບ່າວເປ້ນີ້ ຄືລູກຄ້າເພິ່ນມາຊື້ຂອງໃນໜ້າຮ້ານນີ້ ລູກຄ້າເພິ່ນຈະຄິດວ່າບ່າວເປ້ນີ້ເປັນຄົນໄທເນາະ ຫຼືວ່າຄິດວ່າບ່າວເປ້ນີ້ເປັນເຈົ້າຂອງແຜງເອງເນາະ. ອາດຈະມີຄົນຄິດແບບນັ້ນ ເພາະວ່າເຄີຍມີຄຳຖາມເນາະວ່າ ສຳລັບໂຕຂ້ອຍເອງນີ້ ຂ້ອຍກະບອກວ່າຂ້ອຍນີ້ເປັນຄົນລາວເນາະ ເປັນຄົນລາວມາທຳງານເນາະ. ແລ້ວກະເພິ່ນກະຖາມວ່າ ເປັນເຈົ້າຂອງແຜງເອງບໍ່ເນາະ ກະເພິ່ນກະຍັງບໍ່ຮູ້ເນາະວ່າເລື່ອງລາວມັນເປັນຈັ່ງໃດຫັ້ນນະ. ແຕ່ຂ້ອຍກະຊິບອກເລີຍເນາະວ່າ ຂ້ອຍກະເປັນລູກນ້ອງເພິ່ນນີ້ແຫຼະ ຂ້ອຍບໍ່ມີຄວາມສາມາດທີ່ຈະໄປເປີດແຜງເອງ ຫຼືວ່າບໍ່ມີຄວາມສາມາດທີ່ຈະໄປເປັນເຈົ້າຂອງຮ້ານເອງດອກ. ກະເປັນລູກນ້ອງ ກິນເງິນລາຍວັນ ກິນເງິນອີ່ຫຍັງໂນ່ນນີ້ນັ້ນ ຕາມຄົນປົກກະຕິນີ້ແຫຼະເນາະ. ສຳລັບຄຳຖາມ ຫຼືວ່າຄົນທີ່ຍັງສົງໄສເນາະ ຫຼາຍຄົນອາດຈະຄິດວ່າບ່າວເປ້ເປັນເຈົ້າຂອງແຜງເອງເນາະ. ປະມານນີ້ແຫຼະພີ່ນ້ອງເອີຍ ກະບໍ່ໄດ້ມີອີ່ຫຍັງມາກມາຍດອກ ຢາກມາບອກໝູ່ເພື່ອນ ຫຼືວ່າ FC ທີ່ຖາມເຂົ້າມາເນາະວ່າ ມື້ໜຶ່ງນີ້ບ່າວເປ້ເຮັດງານແບບໃດເນາະ ໃນແຕ່ລະມື້ແຕ່ລະເດນີ້ກະຈະປະມານນີ້. ເວົ້າຫຼາຍຢ່າຍຫ່າງເນາະພີ່ນ້ອງເນາະ ສະເຫຼີຍເມນູກ່ອນ ຈົນບໍ່ໄດ້ບອກເລີຍວ່າມື້ນີ້ຊິເຮັດເມນູອີ່ຫຍັງ. ນີ້ເມນູມື້ນີ້ກະຄືຕີນ ເວົ້າແບບສຸພາບເນາະພີ່ນ້ອງເນາະ ຂາໄກ່ ຕົ້ມຍຳໄກ່ ນີ້ເດ້. ຈັ່ງໃດກະຄືເກົ່າຄືເດີມເດີພີ່ນ້ອງ ຜູ້ໃດທີ່ເຂົ້າມາຕິດຕາມຄລິບນີ້ແລ້ວເນາະ ຫຼືວ່າຜູ້ໃດທີ່ເຂົ້າມາເຫັນຄລິບຂອງບ່າວເປ້ແລ້ວ ກະຝາກຄົນລະໜຶ່ງໄລ້ ໜຶ່ງກຳລັງໃຈ ເພື່ອເປັນກຳລັງໃຈໃຫ້ບ່າວເປ້ແດ່ເດີພີ່ນ້ອງເດີ. ໃນເວລາເລີກງານໃນແຕ່ລະມື້ແຕ່ລະເດນີ້ແຫຼະ ເຮັດກັບເຂົ້າກິນເອງເນາະ ໃຊ້ຊີວິດແບບງ່າຍໆ ບໍ່ຕ້ອງອີ່ຫຍັງມາກມາຍ ຊື້ມາແບບວ່າພໍດີກິນ ກິນເບິດ ແລ້ວກະເຮັດໃໝ່ ແບບປະມານນີ້. ເພາະວ່າບ່າວເປ້ກະບໍ່ໄດ້ໃຊ້ຕູ້ເຢັນ ບໍ່ໄດ້ໃຊ້ຕູ້ເຢັນ ຫຼືວ່າບໍ່ໄດ້ໃຊ້ເຄື່ອງໄຟຟ້າຫັ້ນນະ ໃຊ້ກະເຕົາແກັສ. ແຕ່ກ່ອນກະໜຶ້ງເຂົ້າເອງ ແຕ່ຕອນນີ້ເຂົ້າເບິດກະຊື້ເຂົ້າມາ 20 ບາດເນາະ ສອງຄົນກິນກະພໍລະພີ່ນ້ອງ. ອັນໃດທີ່ເຮົາປະຢັດໄດ້ ເຮົາກະປະຢັດ ອັນໃດທີ່ປະຢັດ ເພາະວ່າອີກຢ່າງເຮົາມາທຳງານ ເຮົາກະຕ້ອງຢາກໄດ້ຢາກມີເນາະ ເຮົາກະຕ້ອງ ສິ່ງໃດທີ່ເຮົາປະຢັດໄດ້ ເຮົາກະຈະປະຢັດ ກະປະມານນີ້ແຫຼະພີ່ນ້ອງ. ໂອເຄເນາະພີ່ນ້ອງ ເວົ້າຫຼາຍຢ່າຍຫ່າງ ຈັ່ງໃດກະຝາກພໍ່ແມ່ພີ່ນ້ອງທັງຝັ່ງໄທຝັ່ງລາວ ຫຼືວ່າພໍ່ແມ່ພີ່ນ້ອງທີ່ຢູ່ທາງຕ່າງປະເທດທີ່ເຫັນຄລິບຂອງບ່າວເປ້ແລ້ວ ກະຝາກຄົນລະໜຶ່ງໄລ້ ໜຶ່ງກຳລັງໃຈ ຝາກກົດຕິດຕາມ ຝາກກົດຄອມເມັນ ຫຼືວ່າສິ່ງໃດທີ່ເປັນກຳລັງໃຈນະ ກະສົ່ງມາໄດ້ເນາະພີ່ນ້ອງ. ເວົ້າຫຼາຍຢ່າຍຫ່າງ. ຜູ້ໃດທີ່ເຂົ້າມາຕິດຕາມຮັບຊົມຄລິບນີ້ແລ້ວ ກໍຂໍໃຫ້ທຸກທ່ານລ່ຳໆລວຍໆ ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ໄວ້ເຈີກັນໃໝ່. ສຳລັບຄລິບນີ້ ບ່າວເປ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ. ໄປແລ້ວເດີ ບາຍບາຍ.